ສະບາຍດີພີ່ນ້ອງເບິດສູ່ຜູ້ສູ່ຄົນ ມາຕໍ່ອີກ EP 2 ເນາະ. ຕອນນີ້ກໍຍັງຢູ່ໃນງານ ງານຄຣິສມາດຂອງລາວເທິງເນາະ ບ້ານແກ້ງ ອີ່ຫຍັງເກາະ ແກ້ງກີ ແຖວເມືອງເຊໂປນ ແຂວງສະຫວັນນະເຂດເນາະ. ອັນນີ້ເປັນງານລ້ຽງລອບແລງເນາະ ມີງານລ້ຽງ ແລ້ວກໍເພິ່ນກໍນະມັດສະການຕາມປະເພນີເພິ່ນນັ້ນແຫຼະ. ມາຕິດຕາມນຳກັນພີ່ນ້ອງ ມາເບິ່ງນຳກັນວ່າເປັນແນວໃດເນາະ. ແຊບບໍ່ ແຊບບໍ່ ແຊບບໍ່? ແຊບບໍ່? ສະໜຸກເອີຍ ຍິງເດີ ຈັດຕຽມ ເອົາ ແຊບບໍ່ລະ? ດິບເດີພີ່ນ້ອງ ລາບເປັນລາບດິບ. ທາງນີ້ກໍມາວົງໜຶ່ງ ວົງໜຶ່ງເນາະ. ແຊບບໍ່ລະ? ແຊບເນາະ. ກັບເຂົ້າເພິ່ນແຊບ. ມາໃນລົດໄຖເລີຍພີ່ນ້ອງເອີຍ. ນີ້ ມາແຕ່ລະບ້ານລະບ້ານພີ່ນ້ອງເອີຍນະ. ທາງນີ້ກໍບ້ານໜຶ່ງນະ. ສະໄໝກ່ອນກະລະມອນຊົມເນາະ ເຈາະຍົນໃຫ້ຈ້າ ໃຫ້ເຈີເທົ່າ ອັດປານໃດເນາະ. ອັນນີ້ກໍຕະບົນເປຍພະເລງຢູ່ຈັກຕາຣາໂນ ວ່າມາເປາະພະເລງເນາະ. ກະໄດ້ຫຼາຍບົດຈ້າ ສະໄໝເອີຍ ກະໄດ້ຫຼາຍບົດຈ້າເນາະ. ແຕ່ເຈົ້າ ແຕ່ສູ້ເຈົ້າຈະຕະ ປາດ ປາດຕະກະ ຈະກະດຣາມາ ແລ້ວໃຫ້ໄປເຢາະໆ ເປຍຕອນ ຕອນເລື່ອງເນົາໃນເນາະ ພະເຈົ້າເລີຍກໍ ອັນນີ້ຄົນໃນເລື່ອງໃນປະຕິບັດນີ້ ກະລະມອນຫາເລີຍກະເບິດເນາະ ຈົບແລ້ວແຕ່ລະ ສະບາຍ ກຳລັງເຈີ ເບິ່ງກັບເຂົ້າເພິ່ນມີຕົ້ມງົວ ແລ້ວກະລາບ ລາບດິບງົວເນາະ ລາບດິບ ເຄິ່ງສຸກເຄິ່ງດິບເນາະ. ສອງສາມຢ່າງ ສອງຢ່າງສາມຢ່າງ. ມາແລ້ວບໍ່ລາບນະ? ມາແລ້ວບໍ່ລາບ? ຮະ? ໄປເອົາລາບເດີພີ່ນ້ອງ ລາບ. ດຽວຂໍເດີບັດນີ້. ລາບເປັນລາບດິບເດີພີ່ນ້ອງເອີຍ ລາບດິບ. ຮະ? ໂອ້ຍ. ນອກຈາກສະມາກຽມເດີ ໄດ້ອວດເອົາໃຫ້ເລີຍ ຕຸກຣາບກະບວນໃນເນາະ ຈະຈົວຕາເດີ ຈົວຕາຫາເຈົ້າຂອງໂຕນະເຈີຍເນາະ ເຈົ້າຂອງໂຕນະ ຕະຫຼວດເອີຍ ມານະກັນໃຫ້ຈົວຕາ ເຈົ້າຂອງໂຕໄປສະມາຈົວຕາຫາແລະຈົວຕີ ກໍສະໄໝເລີຍເນາະ ເປັນປະທານກະບວນການຈາກໄຊ ສະໄໝເນາະ ເຮີມເດີເລີຍ ສະໄໝການຮ່ວມເຮີມເນາະ ໄມກາ ໝົດແລ້ວ ຊາວນ້ອງເອີຍ ໂຕເກ ໂດຍສະໄໝເກ ເມື່ອໝົດເດືອນແລ້ວ ໄດ້ຢູ່ສະໄໝລະ ຕາມຕົວຈ້າ. ຈະໄດ້ກະ ໂອ້ ໂດຍແອນເນາະ ໂອ້ ກຳລັງເນາະ ໂອ້ ສະໄໝ ໃຫ້ຄຳນາຕຸນ ຕຸນ ກຳຫວຍລະທ່າ ມັນໄປເອົາເກືອກຫວຍເນາະ ໂລກຕາຣາໄດ້ ກະມາແລະລະ ຕະເປະຕາຈາ ຊ່ວຍມູດຕົກໂກກົວ ທີ່ຫາມາ ມາແລະກະເປະ ຄືມູດ ມູດຈຸດຊ່ວຍສະມາຍ ມາແລະກະ ຍົວຈາ ຄືມູດ ເອົາຕົກກົວ ເອົາເກ ຕົກໂຕ ຕົກຕັງເກເນາະ ແລ້ວກະຕົກກົວເກ ຕົກລາວ ຕົກຕັງເກ ຊ່ວຍມູດເນາະ ເພາະວ່າຕະເປະໂຕເລກ ສະມາຍເອີຍເນາະ. ຕອນນີ້ກໍໄດ້ເວລາເພິ່ນຊິນະມັດສະການ ພີ່ນ້ອງເອີຍເນາະ ຄົນກໍມາເຕັມເລີຍ ລຸງ ອ້າຍເພິ່ນກໍຈະຂຶ້ນໄປນະມັດສະການ ເພາະວ່າເພິ່ນເປັນອາຈານໃຫຍ່ເດ້ພີ່ນ້ອງເນາະ ກໍເລີຍເພິ່ນຂຶ້ນໄປ. ເວລາອັນຊ້າເນາະ ແຕ່ວ່າເຊີນຢ້ຽມໃສ່ຢ່າງຕະລຸຍສະບາຍ ໃຫ້ໂປຣໂມດສະບາຍເນາະ ເນົາເຄີຍອວດລະບາຍໂນແອນເນາະ ບົດ 26 ເນາະ. ບົດໄດ້ສະບາຍເນາະ ໃຫ້ ຮາເລລູຍາ ຂອບຄຸນພະເຈົ້າ. ວ່າມາຣິອາມີລູກ ບໍ່ທັນໄດ້ສົມສູ່ກັນ ເຮັດຈັ່ງໃດຈຶ່ງວ່າມີລູກແລ້ວ? ຖ້າແມ່ນເຮົານີ້ໄປຈັ່ງໃດ? ຄູ່ໝັ້ນຂອງເຮົາລະໄປມີລູກກ່ອນ ເປັນແນວໃດແທ້ເຮົາ? ເສຍໃຈບໍ່? ເສຍໃຈ. ແຕ່ພໍແຕ່ໂຢເຊັບຄິດດັ່ງນັ້ນແລ້ວ ນອນໄປກໍເລີຍ ທູດຂອງພະເຈົ້າມາບອກວ່າ ໂຢເຊັບເອີຍ ເຈົ້າຢ່າສູ່ຢ້ານ ຜູ້ທີ່ມາເກີດຢູ່ໃນກັບມາຣິອາ ໃນຄັນມາຣິອານີ້ ບໍ່ແມ່ນມາດ້ວຍມະນຸດ ບໍ່ໄດ້ແມ່ນດ້ວຍກາມ ດ້ວຍມະນຸດສົມສູ່ ແຕ່ວ່າດ້ວຍພະວິນຍານບໍລິສຸດ. ໂຢເຊັບຕື່ນຂຶ້ນມາ ໂຢເຊັບຮັບ ໂອ້ ຍອມຮັບແລ້ວວ່າຊັ້ນ ຂ້ານ້ອຍຊິຮັບເອົານາງມາຣິອາມາເປັນພັນລະຍາຂອງຂ້ານ້ອຍ. ແລະ ຢູ່ໃນພະທຳມັດທາຍບົດ 1 ຂໍ້ໃດພີ່ນ້ອງ? ຂໍ້ 18 ເຖິງຂໍ້ 24 ເພາະວ່າຜູ້ທີ່ມາເກີດນັ້ນບໍ່ແມ່ນມະນຸດ ເປັນດ້ວຍລິດເດດພະວິນຍານບໍລິສຸດ ໃຫ້ເຈົ້າໃສ່ຊື່ນັ້ນວ່າ ເຢຊູຜູ້ນີ້ຈະໂຜດມະນຸດທັງໂລກນີ້ໃຫ້ພົ້ນຈາກບາບຈາກກຳ ໂດຍຈາກການສາບແຊ່ງ ແລະ ຜູ້ນີ້ຊື່ວ່າ ອີ ທີ່ເຈົ້າມາບັງເກີດແລ້ວ ແລະ ໃນເຫດການດຽວກັນນັ້ນ ຢູ່ໃນພະທຳມັດທາຍບົດ 2 ແຕ່ຂໍ້ 1 ເຖິງຂໍ້ 10 ຜູ້ ມານີ້ພວກໂຫລາຈານນີ້ໄດ້ຕາມດາວມາ ຕາມດາວມາ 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 ມາແລ້ວມາຢຸດຢູ່ທີ່ບ້ານໃດພີ່ນ້ອງ? ຢູ່ບ້ານເບດເລເຮມແມ່ນບໍ່? ໃຈ ເຮໂຣດນີ້ບໍ່ພໍໃຈ ພວກຊາວກຸງເຢຣູຊາເລັມກໍບໍ່ໄດ້ພໍໃຈ. ໃນຂະນະດຽວກັນນັ້ນແລ້ວ ໂຢເຊັບກັບມາຣິອາຢູ່ໃນເຫັນ ເພາະວ່າໂຢເຊັບນີ້ເປັນເຊື້ອສາຍຂອງດາວິດ ແລະກໍຈະມາຈົດທະບຽນສຳມະໂນຄົວ. ແຕ່ວ່າບ້ານເບດເລເຮມນີ້ ເຂົາຢູ່ໃນຄວາມມືດ ຢູ່ໃນຄວາມມືດ ເພາະວ່າເດີນທາງຈາກນາຊາເລັດມາບ້ານເບດເລເຮມນີ້ ເປັນເວລາໄກສົມຄວນ. ມາຮອດເບດເລເຮມແລ້ວນີ້ ຢູ່ໃນຄວາມມືດ. ພວກບ້ານເບດເລເຮມ ພວກກຸງເຢຣູຊາເລັມນີ້ ເຂົາຢູ່ໃນຄວາມມືດ ເຂົາບໍ່ຕ້ອງການພະອົງ ເຂົາຕ້ອງການແຕ່ທະບຽນ. ທະບຽນຫຍັງ? ທະບຽນແຫ່ງໃນໂລກນີ້ ເຂົາບໍ່ຕ້ອງການທະບຽນແຫ່ງຟ້າສະຫວັນ. ຂອບຄຸນພະເຈົ້າ ສຳລັບພວກເຮົາທັງຫຼາຍ ມີຊື່ໄດ້ຈົດໄວ້ທະບຽນແຫ່ງຟ້າສະຫວັນແລ້ວ. ອາເມນພີ່ນ້ອງ. ພວກເຮົາຊົມຊື່ນຍິນດີ ເພາະວ່າເຮົາໄດ້ມີຊື່ຈົດໄວ້ໃນທະບຽນແຫ່ງຟ້າສະຫວັນແລ້ວ. ດັ່ງນັ້ນ ເມື່ອມາຣິອາກັບໂຢເຊັບມາຮອດບ້ານເບດເລເຮມແລ້ວ ພໍດີເຖິງເວລາຈະອອກລູກ ຢູ່ບ້ານເບດເລເຮມນີ້ ເປີດໃຈອອກ ຮາເລລູຍາ ອາເມນ. ເປີດຊີວິດອອກ ຮາເລລູຍາ ອາເມນ. ເປີດກະເປົາອອກຖວາຍ ຮາເລລູຍາ ອາເມນ. ມື້ນີ້ຊົມຊື່ນຍິນດີນຳຄຣິສຕະຈັກແຫ່ງນີ້ ບ້ານຈີ ເພິ່ນໄດ້ເປີດກະເປົາອອກ ມີອາຫານການກິນ ມີເຂົ້າຕົ້ມເຂົ້າໜົມ ມີຫຼາຍຢ່າງ. ເຊື່ອເຫຼືອເກີນວ່າປີ 2026 ນີ້ ພະເຈົ້າຊິອວຍພອນໃຫ້ມັ່ງມີທະວີຂຶ້ນ. ອາເມນພີ່ນ້ອງ. ອາເມນ. ໃນຂະນະດຽວນັ້ນ ມາຣິອາໄດ້ ອາເມນໃຊ່ໄໝ? ມາຊະນວນໃນໃຫ້ຕະບຶດລັກລວງ ອາເມນໃຊ່ໄໝ? ຍົວໃຫ້ບຶນເຢຊູເຈີ ເຢຊູເຈີ ດອລາອາເຕີມຍົນໃຫ້ບຶນນາ. ຄົນກໍຫຼາຍເດ້ພີ່ນ້ອງເອີຍ ສ່ຳງານບຸນວັດເລີຍພີ່ນ້ອງເອີຍ. ເອົາ ໄປເອົາກຸນແຈມາເອົານີ້ ເພິ່ນກໍຂຶ້ນໄປເປັນຊຸດເປັນຊຸດເນາະ ທັງໃຫ້ຈັດ ເພິ່ນຈັດງານເປັນຊຸດເປັນຊຸດທັງໝົດ. ແລ້ວທາງເຈົ້າພາບເພິ່ນກໍເຊີນທາງອາຈານຂຶ້ນໄປກິນເຂົ້າພີ່ນ້ອງເອີຍ ຂຶ້ນໄປກິນເຂົ້າກັນພີ່ນ້ອງເອີຍ. ສັນຈາເນາະ ກະເຊີນໄປປິຕິເນາະ ກະສະເຢກຈົວເຢກຈົວໄລກະໃນອັນຊິມາກິນຕະເວັນເນາະ. ອາຫານນຳພີ່ນ້ອງ ມາເລີຍ ກິນເຂົ້ານຳກັນເດີ ກິນເຂົ້ານຳກັນເດີ. ຊິມລາບ ດນີ້ກິນເຂົ້າກິນນ້ຳແລ້ວ ບໍ່ຫວັງກໍຊິໄປພັກຜ່ອນນະພີ່ນ້ອງເອີຍ. ເຂົາກໍເຮັດກັນເບິດ ຫຼິ້ນກັນກໍຄືສອດແຈ້ງແຫຼະພີ່ນ້ອງເອີຍເນາະ. ມາແຕ່ລະເຂດແຕ່ລະບ້ານເພິ່ນມາເນາະ ເຂົາກໍມາເລື້ອຍໆ ຄົນເດ້ ເຮັດຄືບໍ່ຕ່າງກັບບຸນບ້ານເຮົານະ. ເພິ່ນກໍຈັດເຮືອນໝ່ອງນອນໃຫ້ ໝ່ອງນອນໃຫ້ນອນເນາະ. ມື້ອື່ນບໍ່ໄດ້ຊິໄດ້ກັບເນາະ. ນີ້ ໂຮມສະເຕພີ່ນ້ອງເອີຍ ນີ້ ໂຮມສະເຕ. ເຮືອນຫຼັງນີ້ແຫຼະພີ່ນ້ອງເອີຍ ນີ້ເດີພີ່ນ້ອງ ໄປຂຶ້ນເທິງ. ນີ້ກໍເຮືອນຫຼັງໜຶ່ງ ປ້າ ກະສອບເຂົ້ານະ ໝ່ອງນອນ. ໄປ ເອົາລະພີ່ນ້ອງເອີຍ ກໍຊິພັກຜ່ອນ ມື້ອື່ນແຕ່ເມືອແຕ່ເຊົ້າເນາະ. ຄລິບນີ້ກໍຊິລາໄປກ່ອນເນາະພີ່ນ້ອງເນາະ. ຂອບໃຈທຸກເລື່ອງທຸກເລື່ອງ ຂອບໃຈທຸກກຳລັງໃຈ. ຄັ້ງແລກຂອງພໍ່ຫວັນທີ່ເຄີຍມາຮ່ວມງານວັນຄຣິສມາດ ວັນຫຍັງເກາະ ວັນຄຣິສມາດເນາະ ຂອງສາສະໜາຄຣິດເນາະ. ທຸກສິ່ງທຸກຢ່າງ ທຸກສາສະໜາສອນໃຫ້ຄົນເປັນຄົນດີພີ່ນ້ອງເອີຍເນາະ. ລາກ່ອນ ເຈີກັນຄລິບໜ້າ ສະບາຍດີ ບາຍບາຍ.